ມີຄອບຄົວໜຶ່ງອາໄສຢູ່ທີ່ໝູ່ບ້ານຊົນນະບົດ ຫ່າງໄກຈາກຕົວເມືອງໄກເຕີບ. ຫຼັງຈາກທັງສອງໄດ້ແຕ່ງງານກັນ, ຊີວິດຄູ່ກໍໄດ້ເລີ່ມຂຶ້ນ. ໃນຄອບຄົວນີ້ ຜົວຊື່ວ່າແສງ, ເມຍຊື່ວ່ານົກ. ການເລີ່ມຕົ້ນຊີວິດຄູ່ຂອງພວກເຂົາກໍຄືກັນກັບຊີວິດຄູ່ທົ່ວໄປ, ແຕ່ພວກເຂົາສອງຜົວເມຍນີ້ເປັນຄູ່ທີ່ນັບວ່າຫາໄດ້ຍາກໃນສັງຄົມ, ເພາະພວກເຂົາບໍ່ມັກຜິດຖຽງກັນ, ໃຊ້ຊີວິດແບບລຽບງ່າຍ. ຫາເຊົ້າກິນຄ່ຳ, ຕື່ນມາສອງຜົວເມຍກໍແຍກທາງກັນໄປເຮັດວຽກ. ພໍຕົກຄ່ຳພວກເຂົາກໍກັບຕ່າວຄືນບ້ານ, ຈົນເຮັດໃຫ້ຊາວບ້ານຕ່າງກໍຍ້ອງຍໍສັນເສີນ, ບາງຄົນກະອິດສາບັງບຽດ ຍ້ອນວ່າຄອບຄົວໂຕເອງບໍ່ຄືກັບຄອບຄົວນີ້. ວັນໜຶ່ງພວກເຂົາທັງສອງໄດ້ໄປງານວັດ, ເຊິ່ງເປັນງານເຂົ້າພັນສາ. ຜູ້ເປັນເມຍໄດ້ເດີນທາງໄປກ່ອນແລ້ວ, ຜູ້ເປັນຜົວໄປນຳຫຼັງຍ້ອນຄາໜ້ອຍໜຶ່ງ. ບັງເອີນວ່າ ຜູ້ເປັນຜົວໄດ້ຄິດວ່າເມຍໄດ້ເອົາຂັນຕັກບາດໄປກ່ອນແລ້ວ. ເມື່ອໄປຮອດບໍ່ເຫັນຂັນຕັກບາດ, ຜົວເລີຍຖາມວ່າ, ເຈົ້າບໍ່ໄດ້ເອົາຂັນຕັກບາດຂ້ອຍມາຫວາ? ຜູ້ເປັນເມຍເລີຍຕົກໃຈແລ້ວຕອບວ່າ, ບໍ່, ຂ້ອຍບໍ່ໄດ້ເອົາມາ. ທັງສອງໄດ້ຕົກລົງກັນແລ້ວໃສ່ບາດນຳກັນ. ແລ້ວມີຜູ້ທາງຂ້າງກະຊິບກັນວ່າ, ສ່ຳຂັນຕັກບາດກໍເອົາມາແຕ່ຂັນດຽວ, ໃສ່ນຳກັນມັນຊິໄດ້ບຸນບໍ່? ພວກເຂົາໄດ້ຍິນກໍບໍ່ໄດ້ຄຽດຂົມໃຫ້ເລີຍ, ແຖມທັງສອງກໍເຂົ້າໃຈກັນອີກດ້ວຍ. ຖ້າຫາກເປັນຄອບຄົວອື່ນຄົງໄດ້ປ້ອຍດ່າກັນແລ້ວ. ໃນເວລານັ້ນພວກເຂົາໄດ້ທຳບຸນຍາດນຳ ແລະ ໄດ້ອະທິຖານວ່າ ຖ້າມີລູກຄົນແລກ, ຂໍໃຫ້ພວກຜູ້ຂ້າໄດ້ລູກຊາຍດ້ວຍເຖີດ, ສາທຸ. ຕໍ່ມາພວກເຂົາກໍໃຊ້ຊີວິດປະຈຳວັນ, ຈົນຮອດວັນໜຶ່ງຜູ້ເປັນເມຍໄດ້ຄອດລູກເປັນຜູ້ຊາຍມີນາມວ່າ ເທວາ. ເທວາໄດ້ເຕີບໂຕພາຍໃຕ້ການດູແລຂອງພໍ່ແມ່ ໂດຍບໍ່ເຄີຍຕົບຕີຈົນກະທັ່ງໃຫຍ່. ເທວາເປັນຄົນຮູ້ຄວາມຢູ່ໃສໃຜກໍຮັກ. ຫຼັງຈາກເທວາມີອາຍຸ 10 ປີກໍໄດ້ສຶກສາຮ່ຳຮຽນຈົນມີຄວາມຮູ້ ແລະ ພູມປັນຍາທີ່ສະຫຼາດຫຼັກແຫຼມ, ບໍ່ມີໃຜສາມາດມາເອົາປຽບເຂົາໄດ້. ຫຼັງຈາກເທວາໄດ້ຈົບການສຶກສາມັດທະຍົມແລ້ວ, ເທວາໄດ້ໄປສຶກສາຕໍ່ມະຫາໄລຕໍ່ ຢູ່ໃນເມືອງໂດຍທີ່ປະພໍ່ກັບແມ່ໄວ້ຢູ່ທີ່ບ້ານ. ເທວາໄດ້ເລີ່ມເຂົ້າສັງຄົມ ແລະ ເຫັນຜູ້ຄົນຫຼວງຫຼາຍ, ເຫັນບ້ານເມືອງຈະເລີນຈົນເຂົາຄິດວ່າບໍ່ເຄີຍເຫັນມາກ່ອນ, ແຕ່ເທວາເອງກໍບໍ່ລະເລີງກັບສິ່ງແບບນີ້. ເຂົາທ່ອງຂຶ້ນໃຈວ່າເຂົາມາຮຽນ ແລະ ຕ້ອງທຸ່ມເທກັບການຮຽນຢ່າງເຕັມທີ່. ເທວາເປັນຄົນໜຶ່ງທີ່ຕັ້ງໃຈຮຽນ ແລະ ຮຽນເກັ່ງ, ຈົນສາມາດສ້າງຊື່ສຽງໃຫ້ກັບໂຮງຮຽນ, ໃຜໆກໍຮູ້ຈັກເທວາໃນນາມນັກຮຽນດີເດັ່ນ. ສ່ວນພໍ່ແມ່ຢູ່ທາງບ້ານຕ່າງກໍພູມໃຈທີ່ໄດ້ເຫັນລູກເປັນນັກຮຽນເກັ່ງ, ສາມາດສ້າງຊື່ສຽງໃຫ້ແກ່ໂຮງຮຽນ ແລະ ພໍ່ແມ່ໄດ້. ຈົນມາຮອດວັນໜຶ່ງເທວາໄດ້ສຳເລັດການສຶກສາ ແລະ ໄດ້ຮັບໂອກາດເຂົ້າເຮັດວຽກຢູ່ໃນສະຖານທີ່ທີ່ດີ. ເທວາໄດ້ຕັ້ງໃຈເຮັດວຽກເກັບເງິນ, ຄອຍຝາກເງິນໃຫ້ພໍ່ແມ່ໃຊ້ຢູ່ຕະຫຼອດ. ຈົນເທວາໄດ້ມີອາຍຸ 25 ປີ, ເທວາໄດ້ຄົບຫາກັບຍິງຄົນໜຶ່ງຊື່ວ່າ ບົວສອນ, ເຊິ່ງເປັນລູກຄົນມີຖານະ. ທັງສອງໄດ້ຄົບຫາກັນເປັນເວລາຫຼາຍປີ, ຈົນຮອດເວລາທີ່ຜູ້ຊາຍຄົນໜຶ່ງຈະຕ້ອງໄດ້ສ້າງຄອບຄົວ ຈຶ່ງໄດ້ປຶກສານຳພໍ່ແມ່. ທາງພໍ່ແມ່ກໍເຫັນດີໃຫ້ເທວາແຕ່ງງານໄດ້. ຫຼັງຈາກນັ້ນທັງສອງກໍໄດ້ຄອງເຮືອນປັກຖານຢູ່ນຳກັນໃນຕົວເມືອງ. ບົວສອນໄດ້ທຳໜ້າທີ່ເປັນເມຍຢ່າງດີ, ບໍ່ເຄີຍຜິດຖຽງກັນເຖິງຂັ້ນຢ່າຮ້າງ. ພວກເຂົາທັງສອງຫາເວລາໄປຢາມພໍ່ແມ່ເປັນປະຈຳ. ຫຼັງຈາກນັ້ນທັງສອງກໍໄດ້ໃຊ້ຊີວິດກັນແບບຮົ່ມເຢັນ. ຢູ່ມາວັນໜຶ່ງພໍ່ແມ່ຂອງເທວາກໍເຖົ້າແກ່ໄປເລື້ອຍໆ, ຈົນເຮັດໃຫ້ພໍ່ເຂົາໄດ້ເສຍຊີວິດໃນເວລາຕໍ່ມາ. ເທວາໄດ້ຮ້ອງໄຫ້ເສຍໃຈຢ່າງຮຸນແຮງ. ເທວາພ້ອມເມຍໄດ້ກັບເມືອບ້ານເພື່ອໄປສົ່ງສະການຂອງແມ່ລາວເປັນຄັ້ງສຸດທ້າຍ. ກ່ອນແມ່ຕາຍໄດ້ສັ່ງເສຍລູກໄວ້ວ່າ, ລູກເອີຍ, ລູກຈົ່ງເປັນຄົນດີແບບນີ້ຕະຫຼອດໄປເດີ້. ເມື່ອເຈົ້າມີລູກກໍໃຫ້ເຈົ້າສອນລູກເຈົ້າ ໃຫ້ເຂົາເປັນຄົນດີມີຄຸນນະທຳໃນສັງຄົມເດີ້. ເທວາຈົດຈຳຄຳສັ່ງເສຍຂອງແມ່. ຫຼັງຈາກນັ້ນຈຶ່ງຄິດວ່າຈະພາຜູ້ເປັນພໍ່ໄປຢູ່ໃນເມືອງນຳກັນ. ຜູ້ເປັນພໍ່ບໍ່ຍອມໄປເພາະຄິດຮອດຜູ້ເປັນເມຍຫຼາຍ. ພໍ່ເວົ້າອອກມາວ່າ, ລູກທັງສອງກັບໄປໂລດ, ໄປເຮັດໜ້າທີ່ຂອງພວກລູກສາ, ພໍ່ຈະຢູ່ບ້ານຫຼັງນີ້ແຫຼະ, ເພາະມັນເປັນບ້ານທີ່ພໍ່ກັບແມ່ໄດ້ສ້າງມານຳກັນ. ພໍ່ຈະຂໍຢູ່ນີ້ ແລະ ຂໍຕາຍຢູ່ທີ່ນີ້ແລ້ວລູກເອີຍ. ທວາ ແລະ ບົວສອນ ໄດ້ກາບຂໍຂະມາພໍ່ກ່ອນກັບ, ທັງສອງໄດ້ຮ້ອງໄຫ້ອອກມາເພາະຈະຕ້ອງໄດ້ຈາກລາອີກຄັ້ງ. ຫຼາຍເດືອນຕໍ່ມາ ເທວາ ແລະ ບົວສອນ ກໍໄດ້ລູກນຳກັນເປັນຜູ້ຊາຍອາຍຸໄດ້ 2 ປີ. ເທວາກໍໄດ້ຮັບຂ່າວຮ້າຍອີກ, ພໍ່ຂອງເທວາໄດ້ເສຍຊີວິດລົງ, ຈົນຄອບຄົວເທວາໄດ້ກັບຄືນສູ່ບ້ານອີກຄັ້ງ ເພື່ອໄປສົ່ງສະການຜູ້ເປັນພໍ່. ຫຼັງຈາກນັ້ນເທວາກໍໄດ້ຄອບລູກເມຍ ເພື່ອທີ່ຈະຂໍລາບວດທົດແທນບຸນຄຸນພໍ່ແມ່ ແລະ ເພື່ອໃຫ້ບຸນສົ່ງຜົນນຳພາພໍ່ແມ່ໄປຢູ່ໃນພົບພູມທີ່ດີ. ເປັນເວລາ 3 ເດືອນ ເທວາກໍໄດ້ລາສິກຂາມາຫາຄອບຄົວ ແລະ ໄດ້ທຳໜ້າທີ່ຂອງເຂົາດ້ວຍການລ້ຽງລູກ ແລະ ສອນລູກໃຫ້ເປັນຄົນດີຕາມທີ່ເຂົາເຄີຍໄດ້ຖືກພໍ່ແມ່ສັ່ງສອນຕະຫຼອດມາ. ເລື່ອງນີ້ສອນໃຫ້ຮູ້ວ່າ ຖ້າພໍ່ແມ່ເປັນຄົນມີສິນລະທຳປະຈຳໃຈ, ບໍ່ໂກດບໍ່ຄຽດແຄ້ນໃຫ້ໃຜ, ບໍ່ຕິສິນນິນທາວ່າຮ້າຍຄົນອື່ນ, ເມື່ອໄດ້ລູກມາກໍຈະໄດ້ລູກທີ່ເປັນຄົນດີຄືກັນກັບເທວາຜູ້ເປັນລູກໃນເລື່ອງນີ້ນັ້ນເອງ. ທ້າຍນີ້ຂໍຂອບໃຈທຸກຄົນທີ່ຮັບຟັງຈົນຈົບ. ຝາກກົດໄລ, ກົດແຊ ແລະ ຕິດຕາມນຳເດີ້. ຂໍຂອບໃຈ.